ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກເຊົ້າປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານທີ 30 ທັນວາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ພໍ້ກັນຫຼາຍທິດຫຼາຍມື້ເນາະ. ເຈົ້າ ແລ້ວກໍເປັນທິດເກືອບວ່າຈະສິ້ນປີແລ້ວ. ສອງທິດເນາະ ແລ້ວໃກ້ຈະສິ້ນປີແລ້ວທ່ານຜູ້ຊົມ. ເຊິ່ງມື້ນີ້ກໍວັນທີ 30 ທັນວາແລ້ວເນາະ. ໄລຍະນີ້ເປັນໄລຍະທີ່ພວກເຮົາກຳລັງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ອາດຈະມີການສະເຫຼີມສະຫຼອງ ຄືດັ່ງທີ່ພວກເຮົານຳສະເໜີຂ່າວກ່ອນໜ້ານີ້ແລ້ວວ່າ ເຈົ້າໜ້າທີ່ຕຳຫຼວດຈະລາຈອນເພິ່ນກໍໄດ້ຮຽກຮ້ອງມາເຖິງຜູ້ໃຊ້ລົດໃຊ້ຖະໜົນເນາະ ໃຫ້ມີສະຕິລະມັດລະວັງໃນການປ້ອງກັນການເກີດອຸບັດຕິເຫດຕາມທ້ອງຖະໜົນນີ້ ໄລຍະທີ່ພວກເຮົາສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ຈະມາເລີ່ມທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດງານສະເຫຼີມສະຫຼອງຄົບຮອບ 60 ປີແຫ່ງການສ້າງຕັ້ງ. ພິທີສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ ໄດ້ຈັດຂຶ້ນທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານປະທານປົກຄອງແຂວງ, ລັດຖະມົນຕີ, ຮອງລັດຖະມົນຕີ, ບັນດາອົງການຈັດຕັ້ງທີ່ກ່ຽວຂ້ອງ, ທູຕານຸທູດ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ ແລະ ບັນດາຜູ້ຕາງໜ້າອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວເຖິງປະຫວັດຄວາມເປັນມາ ແລະ ການພັດທະນາວຽກງານກະສິກຳ ແລະ ປ່າໄມ້ໃນແຕ່ລະໄລຍະ. ກະຊວງກະສິກຳ ແລະ ປ່າໄມ້ໃນເມື່ອກ່ອນ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມໃນປັດຈຸບັນ. ປະຫວັດຄວາມເປັນມາຂອງຖ້ຳກະສິກຳ ແລະ ຜົນງານກະຊວງກະສິກຳ ແລະ ປ່າໄມ້ ປີ 1965 ຫາປີ 2025 ເພື່ອເປັນການຫວນຄືນປະຫວັດສາດແຫ່ງການກຳເນີດ ແລະ ຂະຫຍາຍຕົວຂອງຂະແໜງກະສິກຳ ແລະ ປ່າໄມ້, ເຊິ່ງແມ່ນຜົນງານອັນໃຫຍ່ຫຼວງຂອງພະນັກງານການນຳທຸກຂັ້ນ, ພະນັກງານລັດຖະກອນທັງໝົດຂອງຂະແໜງການແຕ່ອະດີດຮອດປັດຈຸບັນ. ການພັດທະນາຂອງວຽກງານກະສິກຳ ແລະ ປ່າໄມ້ ໄລຍະເວລາ 60 ປີຜ່ານມາ ໄດ້ມີການປ່ຽນແປງ, ປັບປຸງ ແລະ ພັດທະນາຂຶ້ນໄປຕາມຈັງຫວະການປ່ຽນແປງຂອງສະພາບເສດຖະກິດສັງຄົມຂອງພາກພື້ນ ແລະ ສາກົນ. ເພື່ອສືບຕໍ່ພັດທະນາຂະແໜງການຢ່າງໝັ້ນຄົງ, ສ້າງຜົນງານໃຫ້ຍິ່ງໃຫຍ່ກວ່າເກົ່າ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກຳນົດແຜນພັດທະນາ 5 ປີ 2026 ຫາ 2030 ເປັນເຈັດແຜນງານ ຄື ແຜນງານຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການ, ແຜນງານຜະລິດ ແລະ ປຸງແຕ່ງກະສິກຳ ແລະ ປ່າໄມ້ເປັນສິນຄ້າ, ແຜນງານຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ແຜນງານຈັດສັນ ແລະ ຄຸ້ມຄອງທີ່ດິນ, ແຜນງານຄຸ້ມຄອງຊັບພະຍາກອນນ້ຳ, ແຜນງານການປົກປັກຮັກສາສິ່ງແວດລ້ອມ, ແຜນງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເພື່ອພ້ອມກັນຈັດຕັ້ງປະຕິບັດ, ປະກອບສ່ວນໃນການພັດທະນາວຽກງານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຕາມທິດຫັນເປັນອຸດສາຫະກຳທັນສະໄໝ, ສີຂຽວ, ເປັນມິດກັບສິ່ງແວດລ້ອມ ແລະ ຍືນຍົງ. ໃນພິທີໄດ້ຮັບຟັງການພົບປະໂອ້ລົມຈາກທ່ານນາຍົກລັດຖະມົນຕີ, ໂດຍໄດ້ສະແດງຄວາມຊົມເຊີຍຕໍ່ພິທີສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້. ຄະນະພັກ, ຄະນະນຳ, ພະນັກງານ, ລັດຖະກອນ ຕະຫຼອດຮອດປະຊາຊົນລາວບັນດາເຜົ່າ, ຊາວກະສິກອນ ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ຂະແໜງກະສິກຳຍັງເປັນທ່າແຮງ ແລະ ເປັນຂະແໜງເສດຖະກິດປາຍແຫຼມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງບັນຫານີ້ເປັນບັນຫາສຳຄັນ ແລະ ມີຄວາມໝາຍຍຸດທະສາດສຳລັບປະເທດຂອງພວກເຮົາ. ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ຈົ່ງພ້ອມກັນຄົ້ນຄວ້າກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຄົ້ນຄວ້າ ແລະ ພັດທະນາວຽກງານການຜະລິດກະສິກຳໃຫ້ທັນສະໄໝຕາມທິດສີຂຽວ ແລະ ຍືນຍົງ, ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັດທະນາທ້ອງຖິ່ນໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ, ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ຜະລິດສິນຄ້າກະສິກຳສະອາດ, ປອດໄພ ແລະ ຍືນຍົງ, ບົນພື້ນຖານການຫັນເປັນອຸດສາຫະກຳ ແລະ ທັນສະໄໝ, ຕິດພັນກັບການພັດທະນາຊົນນະບົດ, ພັດທະນາ ແລະ ປົກປັກຮັກສາປ່າໄມ້ ເພື່ອເປັນແຫຼ່ງສະໜອງວັດຖຸດິບທີ່ບໍ່ບົກແຫ້ງ ແລະ ປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ປະກອບສ່ວນສ້າງພື້ນຖານເສດຖະກິດແຫ່ງຊາດ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ເປັນກຽດປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດລັດຖະມົນຕີ, ຮອງລັດຖະມົນຕີ, ພະນັກງານອາວຸໂສບຳນານຂັ້ນກົມ ແລະ ບັນດາກົມກອງທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດ ປະກອບສ່ວນເຂົ້າໃນການພັດທະນາວຽກງານກະສິກຳ ແລະ ປ່າໄມ້ ໃຫ້ນັບມື້ມີບາດກ້າວຂະຫຍາຍຕົວຂຶ້ນ. ໂອກາດນີ້ຕໍ່ກັບວຽກງານປ່າໄມ້, ທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ: ຜົນງານຂອງພວກເຮົາກໍແມ່ນໄດ້ມີຫຼວງຫຼາຍໃນໄລຍະຜ່ານມາ, ເຊິ່ງວ່າຫຼັກໆ ພວກເຮົາກໍສາມາດເພີ່ມເນື້ອທີ່ການປົກຄຸມຂອງປ່າໄມ້ໃນປັດຈຸບັນເນາະ, ກໍຖືວ່າເນື້ອທີ່ການປົກຄຸມຂອງປ່າໄມ້ຂອງພວກເຮົາກໍຖືວ່າໄດ້ເພີ່ມຂຶ້ນມາຢູ່ 62.5% ຂອງເນື້ອທີ່ທົ່ວປະເທດເນາະ. ພ້ອມກັນນັ້ນນະ ພວກເຮົາກໍໄດ້ມີການຟື້ນຟູປ່າໄມ້ ແລະ ການປູກໄມ້ເນາະ ຄຽງຄູ່ກັບການສົ່ງເສີມເນາະ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເນາະ. ພິເສດໃນໄລຍະ 5 ປີຜ່ານມານີ້ເນາະ ວຽກທີ່ວ່າພົ້ນເດັ່ນຂອງພວກເຮົາກໍແມ່ນວຽກອຸດສາຫະກຳປຸງແຕ່ງໄມ້ ແລະ ເຄື່ອງປ່າຂອງດົງນີ້ ກໍຖືວ່າໂດຍສະເພາະແມ່ນຢາງພາລາເນາະ, ຢາງພາລາພວກເຮົາກໍສາມາດ ເປັນໄລຍະ 5 ປີເນາະ ກໍຖືວ່າພວກເຮົາສາມາດບັນລຸໄດ້ຕົວເລກແມ່ນ 122% ຂອງແຜນການເນາະ. ສະເລ່ຍແລ້ວກໍປີໜຶ່ງພວກເຮົາກໍສາມາດທີ່ວ່າສົ່ງອອກຢາງພາລາເນາະ ຈຳນວນປະມານ 800,000 ກວ່າໂຕນຕໍ່ປີເນາະ ໄລຍະ 5 ປີຜ່ານມາ. ນອກຈາກນັ້ນ ພວກເຮົາກໍສາມາດປົກປັກຮັກສາປ່າໄມ້ເນາະ ແລ້ວກໍສ້າງເຂດສະຫງວນເນາະ ປ່າສະຫງວນ ແລ້ວກໍຄືອຸທິຍານແຫ່ງຊາດເນາະ. ຊຶ່ງວ່າປ່າສະຫງວນໃນປັດຈຸບັນໃນທົ່ວປະເທດພວກເຮົາກໍແມ່ນ ພວກເຮົາມີປ່າສະຫງວນທັງໝົດ 26 ແຫ່ງເນາະ ແລ້ວກໍມີ ພວກເຮົາກໍໄດ້ປະກາດເນາະ ໃນນັ້ນກໍມີຫົກແຫ່ງເປັນອຸທິຍານແຫ່ງຊາດເນາະ ຊຶ່ງວ່າເປັນຂ່າວດີສຳລັບປະເທດເຮົາເນາະ. ປີນີ້ກໍຖືວ່າອຸທິຍານແຫ່ງຊາດຫີນນ້ຳນໍເນາະ ພວກເຮົາກໍໄດ້ຖືກຮັບຮອງຈາກອົງການຢູເນສໂກ ໃຫ້ເປັນອຸທິຍານແຫ່ງຊາດທີ່ເປັນມໍລະດົກໂລກຂອງທຳມະຊາດ ຊຶ່ງວ່າໄດ້ຮ່ວມກັບຊາຍແດນຂອງປ່າສະຫງວນ ຫຼືວ່າອຸທິຍານແຫ່ງຊາດຟົງງາເກັບບ້າງຂອງຫວຽດນາມເນາະ. ແຕ່ດຽວນີ້ພວກເຮົາໄດ້ຮັບທຶນຈາກ ADB ເນາະ ADB ໃນການຈັດຕັ້ງປະຕິບັດເນາະ ນອກໃນການວຽກງານການຄຸ້ມຄອງປົກປັກຮັກສາປ່າ ແລ້ວກະວຽກງານການອະນຸລັກປ່າໄມ້ເນາະ ສົ່ງເສີມ ໂດຍສະເພາະແມ່ນເອົາຕົວຢ່າງຂອງການທ່ອງທ່ຽວແບບອະນຸລັກນີ້ ຄືນ້ຳປ່ຽນກັບນ້ຳກັດ ຍໍລະປານີ້ ກັບພູຜາມ່ານຂອງ The Rock View ຢູ່ຄຳມ່ວນນີ້ ເພື່ອສົ່ງເສີມໃຫ້ເຂົາເຈົ້າສາມາດທີ່ວ່າເປັນຕົວຢ່າງທີ່ດີໃຫ້ແກ່ການທ່ອງທ່ຽວແບບອະນຸລັກຢູ່ໃນທົ່ວປະເທດເນາະ. ເຈົ້າ ຂອບໃຈ. ນີ້ກໍເປັນວຽກງານທີ່ພົ້ນເດັ່ນອີກວຽກງານໜຶ່ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນໂອກາດສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ ວັນທີ 15 ພຶດສະພາ 1965 ຫາວັນທີ 15 ພຶດສະພາ 2025. ໄປຕໍ່ທີ່ຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ໄດ້ຮັບກຽດຢ່າງສູງຈາກສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາການນຳພັກລັດ, ຊາວໜຸ່ມກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ, ອະດີດການນຳຊາວໜຸ່ມ, ພະນັກງານອາວຸໂສບຳນານຂອງສະຫະພັນຊາວໜຸ່ມລາວ, ປະທານ, ຮອງປະທານສະມາຄົມ, ສະໂມສອນ, ມູນນິທິ 249 ສະຫາຍ, ຍິງ 75 ສະຫາຍ. ໃນໂອກາດກ່າວໄຂກອງປະຊຸມໃຫຍ່ຄັ້ງນີ້, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ, ການສ້າງຕັ້ງສະຫະພັນຊາວໜຸ່ມລາວ ແມ່ນການເສີມຂະຫຍາຍບົດບາດປະຈັນບານຂອງຊາວໜຸ່ມລາວບັນດາເຜົ່າ ໃນການຈັດຕັ້ງຜັນຂະຫຍາຍແນວທາງ, ນະໂຍບາຍ, ມະຕິຄຳສັ່ງ, ກົດໝາຍ, ລະບຽບການຂອງລັດ, ເຕົ້າໂຮມຄວາມສາມັກຄີ, ສຶກສາອົບຮົມຊາວໜຸ່ມໃຫ້ມີຄຸນສົມບັດ, ຈະລິຍະທຳ, ມີນ້ຳໃຈຮັກຊາດ, ຮູ້ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ, ຕ້ານ, ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ໃນຖັນແຖວຊາວໜຸ່ມ, ສ້າງເງື່ອນໄຂໃຫ້ຊາວໜຸ່ມໄດ້ຮັບການຝຶກອົບຮົມ, ສົ່ງເສີມວິຊາຊີບດ້ານຕ່າງໆ, ຕ່າງໆ ໃຫ້ສາມາດປະກອບອາຊີບໄດ້, ພ້ອມທັງປຸກລະດົມ, ຊຸກຍູ້, ເສີມຂະຫຍາຍກຳລັງແຮງ, ສະຕິປັນຍາ, ຫົວຄິດປະດິດສ້າງຂອງຊາວໜຸ່ມ, ປະກອບສ່ວນຊ່ວຍເຫຼືອສັງຄົມ ແລະ ປະເທດຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມມັ່ງຄັ່ງ, ເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ໃນນີ້ແຕ່ລະສະຫາຍໄດ້ຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາຂອງຕົນເຂົ້າໃນການເຊື່ອມຊຶມ, ຮັບຮອງ ແລະ ເອກະພາບເປັນຢ່າງສູງຕໍ່ເນື້ອໃນກອງປະຊຸມ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດຕາມຈຸດປະສົງທີ່ວາງໄວ້. ກອງປະຊຸມໄດ້ພ້ອມກັນເຊື່ອມຊຶມຮັບຮອງ ແລະ ເອກະພາບເອົາມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດສ້າງຕັ້ງສະຫະພັນຊາວໜຸ່ມລາວ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນຊາວໜຸ່ມລາວ, ຮ່າງທິດທາງແຜນການ ແລະ ຮ່າງກົດລະບຽບຂອງສະຫະພັນຊາວໜຸ່ມລາວຄັ້ງທີ 1. ຜູ້ແທນກອງປະຊຸມໄດ້ເປັນເອກະພາບຕໍ່ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານ, ປະທານ, ຮອງປະທານ, ປະທານກວດກາ, ຮອງປະທານກວດກາສະຫະພັນຊາວໜຸ່ມລາວສະໄໝທີ 1 ດັ່ງນີ້. ຮັບຮອງເອົາຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ຈຳນວນ 59 ສະຫາຍ, ຮັບຮອງເອົາປະທານ, ຮອງປະທານຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ຈຳນວນເຈັດສະຫາຍ ແລະ ຮັບຮອງເອົາຄະນະກຳມະການກວດກາຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ຈຳນວນສາມສະຫາຍ. ກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ໄດ້ຮັບກຽດຢ່າງສູງຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກສະຫາຍນາງ ສີໃສ ລືເດດມູສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ເນື້ອໃນໂອ້ລົມຂອງທ່ານສຸດທີ່ມີຄວາມໝາຍສຳຄັນ, ຄົບຖ້ວນ, ເລິກເຊິ່ງ. ພວກເຮົາຖືເອົາຄຳໂອ້ລົມດັ່ງກ່າວເປັນຄຳສັ່ງ, ເປັນເຂັມທິດເຍືອງທາງ ແລະ ເປັນການມອບໝາຍຈາກພັກລັດ ໃຫ້ຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ກໍຄືຜູ້ແທນກອງປະຊຸມ ຕ້ອງນຳໄປຄົ້ນຄວ້າ, ເຊື່ອມຊຶມ, ຜັນຂະຫຍາຍເປັນລະອຽດ ໃຫ້ເກີດໝາກຜົນຕົວຈິງ ແລະ ນຳເອົາຜົນປະໂຫຍດສູງສຸດມາສູ່ຊາວໜຸ່ມ, ເຍົາວະຊົນ ແລະ ປະເທດຊາດ. ມາຕໍ່ທີ່ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຜີຍແຜ່ມະຕິຂອງສະພາແຫ່ງຊາດ, ມະຕິຂອງລັດຖະບານ ແລະ ຄຳແນະນຳການຈັດຕັ້ງປະຕິບັດການກໍ່ສ້າງ ແລະ ການສ້ອມແປງເສັ້ນທາງໃນໄລຍະໃໝ່. ການເຜີຍແຜ່ດັ່ງກ່າວຈັດຂຶ້ນວັນທີ 29 ທັນວາ 2025 ທີ່ກະຊວງໂຍທາທິການ ແລະ ຂົນສົ່ງ ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງປະທານຄະນະກຳມະການປົກຄອງນະຄອນຫຼວງ ແລະ ບັນດາແຂວງ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງທົ່ວປະເທດເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ການເຜີຍແຜ່ບັນດານິຕິກຳຕ່າງໆ ໃນການຈັດຕັ້ງປະຕິບັດມະຕິ 165/ສພຊ ວ່າດ້ວຍການກໍ່ສ້າງທາງ ແລະ ສ້ອມແປງທາງໃນໄລຍະໃໝ່, ລວມທັງການຈັດຕັ້ງປະຕິບັດກອງທຶນທາງ ທີ່ຕິດພັນກັບວຽກງານບູລະນະຮັກສາ ແລະ ສ້ອມແປງທາງໃນຂອບເຂດທົ່ວປະເທດ, ເປັນຕົ້ນແມ່ນການຈັດສັນງົບປະມານປີ 2026, ການສ້າງຕັ້ງໜ່ວຍງານສ້ອມແປງທາງຫຼວງ ແລະ ວຽກງານຄຸ້ມຄອງນ້ຳໜັກລົດບັນທຸກ, ໂດຍສະເພາະແມ່ນການແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ກ່ຽວກັບການເກັບຄ່າຜ່ານທາງລົດບັນທຸກ, ໂດຍສະເພາະລົດຂົນສົ່ງແຮ່ ເພື່ອນຳມາໃຊ້ເຂົ້າໃນການສ້ອມແປງເສັ້ນທາງ. ເຊິ່ງການເຜີຍແຜ່ຄັ້ງນີ້ປະກອບມີມະຕິຂອງສະພາແຫ່ງຊາດ, ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ຄວາມຄືບໜ້າການຈັດຕັ້ງປະຕິບັດໂຄງການທີ່ໄດ້ເຊັນບົດບັນທຶກຄວາມເຂົ້າໃຈແລ້ວ, ການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ໂດຍສະເພາະແມ່ນທາງເລກ 13 ເໜືອ, 13 ໃຕ້, ທາງ 2E ແລະ 2W ທີ່ນຳໃຊ້ທຶນສາກົນ, ການຈັດສັນງົບປະມານກອງທຶນທາງປີ 2026 ແລະ ວຽກງານສ້ອມແປງ ແລະ ວຽກງານອື່ນໆ. ຄືການເຜີຍແຜ່ຄັ້ງນີ້ກໍເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ບັນດາມະຕິຕ່າງໆ, ພ້ອມກັນແລກປ່ຽນຄຳຄິດຄຳເຫັນ, ປຶກສາຫາລືຢ່າງລະອຽດກ່ຽວກັບການຈັດຕັ້ງປະຕິບັດຕົວຈິງ, ຊອກໃຫ້ເຫັນຂໍ້ຄົງຄ້າງ, ຮ່ວມກັນແກ້ໄຂ ເພື່ອເຮັດໃຫ້ມະຕິ 165/ສພຊ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ ແລະ ເກີດເປັນຮູບປະທຳໂດຍໄວທີ່ສຸດ. ແນໃສ່ປົກປັກຮັກສາເສັ້ນທາງໃຫ້ມີອາຍຸການນຳໃຊ້ເສັ້ນທາງຍາວນານ, ຫຼຸດຜ່ອນການໃຊ້ຈ່າຍງົບປະມານຂອງລັດໃນການບູລະນະຮັກສາ ແລະ ສ້ອມແປງທາງຫຼວງ, ພ້ອມທັງຫຼຸດຜ່ອນການເກີດອຸບັດຕິເຫດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ຄະນະຜູ້ແທນຊາຍແດນລາວ-ຫວຽດນາມ ປຶກສາຫາລືສັງເກດ, ຕີລາຄາ ແລະ ເຫັນດີເປັນເອກະພາບຕໍ່ຜົນສຳເລັດໃນການປະຕິບັດໜ້າທີ່ວຽກງານຊາຍແດນໃນໄລຍະ 2 ປີຜ່ານມາ ຂອງບັນດາເຈົ້າໜ້າທີ່ຊາຍແດນຂອງສູນກາງ ແລະ ທ້ອງຖິ່ນ. ໃນ ໃນວັນທີ 27 ທັນວາ 2025 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມສຳມະນາປະຈຳປີຄັ້ງທີ 34 ລະຫວ່າງຄະນະຜູ້ແທນຊາຍແດນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະຜູ້ແທນຊາຍແດນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຄະນະຜູ້ແທນຝ່າຍລາວນຳໂດຍສະຫາຍ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າຄະນະຜູ້ແທນຊາຍແດນລາວ-ຫວຽດນາມ ແລະ ຝ່າຍຫວຽດນາມ ນຳໂດຍສະຫາຍ ຫວຽນ ມິງ ວູ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າຄະນະຜູ້ແທນຊາຍແດນຫວຽດນາມ-ລາວ, ມີຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂອງສູນກາງ ແລະ ປະທານຄະນະກຳມະການປົກຄອງແຂວງຊາຍແດນຂອງສອງປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອທົບທວນຄືນການຈັດຕັ້ງປະຕິບັດສັນຍາວ່າດ້ວຍລະບຽບການຄຸ້ມຄອງຊາຍແດນ ແລະ ດ່ານຊາຍແດນລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ລົງນາມຮ່ວມກັນໃນປີ 2016 ແລະ ການຈັດຕັ້ງຜັນຂະຫຍາຍປະຕິບັດເນື້ອໃນຈິດໃຈຂອງບົດບັນທຶກກອງປະຊຸມສາມັນຄະນະຜູ້ແທນຊາຍແດນລາວ-ຫວຽດນາມຄັ້ງທີ 33 ໄດ້ຈັດຂຶ້ນທີ່ນະຄອນໜິງບິງ ສາທາລະນະລັດສັງຄົມນິຍົມຫວຽດນາມ ໃນປີຜ່ານມາ. ສອງຝ່າຍໄດ້ພ້ອມກັນປຶກສາຫາລື, ສັງເກດຕີລາຄາຄືນ ແລະ ເຫັນດີເປັນເອກະພາບຕໍ່ຜົນສຳເລັດໃນການປະຕິບັດໜ້າທີ່ວຽກງານຊາຍແດນໃນໄລຍະ 2 ປີຜ່ານມາ ຂອງບັນດາເຈົ້າໜ້າທີ່ຊາຍແດນຂອງສູນກາງ ແລະ ທ້ອງຖິ່ນ ທີ່ໄດ້ປະຕິບັດໜ້າທີ່ວຽກງານຂອງຕົນດ້ວຍຄວາມຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ, ໄດ້ເປັນເຈົ້າການຫ້າວຫັນ, ປະກອບສ່ວນຢ່າງແຂງແຮງ ແລະ ສຳຄັນເຂົ້າໃນວຽກງານຄຸ້ມຄອງຊາຍແດນ, ຮັບປະກັນຄວາມໝັ້ນຄົງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ຕາມບໍລິເວນຊາຍແດນລະຫວ່າງສອງປະເທດ, ເຊິ່ງໄດ້ເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອມາແຕ່ດົນນານ, ບົນພື້ນຖານຈິດໃຈ, ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ເພື່ອສ້າງໃຫ້ບໍລິເວນຊາຍແດນຂອງລາວ-ຫວຽດນາມ ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື. ພ້ອມກັນນີ້, ສອງຝ່າຍຍັງໄດ້ເປັນເອກະພາບກັນໃນການວາງທິດທາງແຜນການເຄື່ອນໄຫວໃນຕໍ່ໜ້າ ເພື່ອປະຕິບັດວຽກງານຊາຍແດນໃຫ້ມີປະສິດທິພາບເພີ່ມຂຶ້ນເລື້ອຍໆ, ໂດຍມອບໃຫ້ເຈົ້າໜ້າທີ່ຊາຍແດນຂັ້ນສູນກາງ ແລະ ທ້ອງຖິ່ນທັງສອງປະເທດ ສືບຕໍ່ເອົາໃຈໃສ່ໃນການກວດກາລາດຕະເວນຮ່ວມກັນຢູ່ສອງຟາກຊາຍແດນຢ່າງເປັນປະຈຳ, ຍົກສູງວຽກງານການຄຸ້ມຄອງຊາຍແດນ, ຫຼັກໝາຍຊາຍແດນ ແລະ ດ່ານຊາຍແດນ, ປັບປຸງປົວແປງຫຼັກໝາຍທີ່ຖືກເປ່ເພຍ້ອນໄພທຳມະຊາດທຳລາຍເຊາະເຈື່ອນ ແລະ ຍ້ອນກຸ່ມຄົນທີ່ບໍ່ຫວັງດີທຳລາຍມ້າງເພລະຫວ່າງສອງປະເທດ. ພ້ອມນັ້ນ, ເພີ່ມທະວີເອົາໃຈໃສ່ວຽກງານໂຄສະນາ, ເຜີຍແຜ່ນະໂຍບາຍ ແລະ ກົດໝາຍຊາຍແດນ ໃຫ້ແກ່ບັນດາພໍ່ແມ່ປະຊາຊົນ, ນາຍບ້ານ ແລະ ເຖົ້າແກ່ແນວໂຮມ ທີ່ດຳລົງຊີວິດຢູ່ບໍລິເວນສອງຟາກຊາຍແດນລາວ-ຫວຽດນາມ ໃຫ້ເຂົາເຈົ້າຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຈະແຈ້ງຕໍ່ລະບຽບກົດໝາຍຊາຍແດນ ແລະ ມີສ່ວນຮ່ວມເປັນເຈົ້າການປົກປັກຮັກສາ. ເນື່ອງໃນໂອກາດເຂົ້າຮ່ວມກອງປະຊຸມສາມັນປະຈຳປີຄັ້ງນີ້, ສະຫາຍ ຫວຽນ ມິງ ວູ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດພິທີເຊັນສັນຍາວ່າດ້ວຍການຮ່ວມມືດ້ານວິຊາການ ກ່ຽວກັບການບໍລິການກວດກາສຸຂະພາບແຮງງານ ລະຫວ່າງກົມຄຸ້ມຄອງແຮງງານ, ກະຊວງແຮງງານ ແລະ ສະຫວັດດີການສັງຄົມ ກັບສູນກວດກາສຸຂະພາບແຮງງານພາຍໃນ ແລະ ຕ່າງປະເທດ ໂຮງໝໍນານາຊາດ ແຂວງສະຫວັນນະເຂດ. ໂດຍການຮ່ວມລົງນາມຂອງທ່ານ ພົງສະຫວັນ ໄຊໂກສີ ຫົວໜ້າກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ກັບທ່ານ ອາທິດ ລາຕີ ສະຫວັນຄຳ ຜູ້ອຳນວຍການໂຮງຮຽນໂຮງໝໍນານາຊາດ ແຂວງສະຫວັນນະເຂດ ເປັນກຽດເຂົ້າຮ່ວມສັກຂີພະຍານຂອງທ່ານ ພົງໄຊສັກ ອິນທິລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍພາກສ່ວນກ່ຽວຂ້ອງ. ການເຊັນສັນຍາຄັ້ງນີ້ເພື່ອດຳເນີນການບໍລິການດ້ານຄວາມປອດໄພ ແລະ ສຸຂະພາບແຮງງານ, ໂດຍສະເພາະແມ່ນການເຂົ້າມາມີສ່ວນຮ່ວມເຮັດການບໍລິການກວດສຸຂະພາບແຮງງານ ຊ່ວຍພາກລັດ, ພ້ອມທັງເປັນໜ່ວຍງານທີ່ຊ່ວຍເກັບກຳບັນທຶກຂໍ້ມູນການກວດກາສຸຂະພາບຂອງຜູ້ອອກແຮງງານ. ຂໍ້ມູນດັ່ງກ່າວຈະລວມສູນຢູ່ຖານຂໍ້ມູນຂອງກົມຄຸ້ມຄອງແຮງງານ ເພື່ອນຳໃຊ້ໃນການປະເມີນ, ວິເຄາະ, ວິໄຈ, ຄົ້ນຄວ້າ ແລະ ເປັນບ່ອນອີງໃນການກຳນົດ, ສ້າງ ແລະ ປັບປຸງບັນດານິຕິກຳ ແລະ ລະບຽບການ. ພ້ອມດຽວກັນນັ້ນ, ພາກລັດກໍຈະສາມາດຕິດຕາມເກັບກຳບັນທຶກຂໍ້ມູນສຸຂະພາບ ແລະ ປະຫວັດການເຮັດວຽກຂອງຜູ້ອອກແຮງງານ ນັບຕັ້ງແຕ່ມື້ເຂົ້າເຮັດວຽກຈົນເຖິງມື້ຢຸດເຊົາວຽກ, ເພື່ອເປັນບ່ອນອີງໃຫ້ແກ່ການວິເຄາະຫາສາເຫດການເຈັບປ່ວຍ ຫຼື ເສຍຊີວິດ ແລະ ການຢັ້ງຢືນການເປັນພະຍາດອາຊີບທີ່ອາດຈະເກີດຂຶ້ນຈາກການເຮັດວຽກ, ທັງເປັນຂໍ້ມູນໃນການກຳນົດນະໂຍບາຍ, ເງື່ອນໄຂ ແລະ ການປິ່ນປົວ ທີ່ເປັນຄວາມຮັບຜິດຊອບຂອງຜູ້ໃຊ້ແຮງງານ ຫຼື ຄວາມຮັບຜິດຊອບຂອງກອງທຶນປະກັນສັງຄົມ ສຳລັບຜູ້ອອກແຮງງານທີ່ເປັນສະມາຊິກຂອງອົງການປະກັນສັງຄົມ. ໄປທີ່ກົມແຜນການ, ກະຊວງການເງິນໄດ້ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດ ເພື່ອປິດໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ພາຍຫຼັງຈັດຕັ້ງປະຕິບັດເປັນເວລາ 8 ປີ ຄືປີ 2017 ຫາປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 29 ທັນວາ 2025. ກອງປະຊຸມໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ປະທານຄະນະຊີ້ນຳໂຄງການ, ມີທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຮອງປະທານຄະນະຊີ້ນຳໂຄງການ, ມີຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ພ້ອມຄະນະຮັບຜິດຊອບໂຄງການຈາກບັນດາຂະແໜງການທີ່ກ່ຽວຂ້ອງ. ໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2017 ເປັນໂຄງການຊ່ວຍເຫຼືອທາງການເພື່ອການພັດທະນາຈາກທະນາຄານໂລກ ມູນຄ່າທັງໝົດຈຳນວນ 56 ລ້ານໂດລາສະຫະລັດ, ໃນນັ້ນເປັນເງິນກູ້ຢືມຈຳນວນ 55 ລ້ານໂດລາສະຫະລັດ ແລະ ເປັນທຶນຊ່ວຍເຫຼືອລ້າຈຳນວນ 1 ລ້ານໂດລາສະຫະລັດ ແລະ ມີໄລຍະການຈັດຕັ້ງປະຕິບັດ 8 ປີ ຄືປີ 2017 ຫາປີ 2025 ປະກອບດ້ວຍຫ້າໜ້າວຽກຫຼັກ ແລະ ອົງປະກອບຄື ການຄຸ້ມຄອງຄວາມສ່ຽງໄພນ້ຳຖ້ວມໃນຕົວເມືອງແຂວງອຸດົມໄຊ, ແຂວງຫຼວງພະບາງ ແລະ ແຂວງບໍລິຄຳໄຊ, ຈັດຕັ້ງປະຕິບັດໂດຍກົມທາງນ້ຳ, ກະຊວງໂຍທາທິການ ແລະ ຂົນສົ່ງ, ການຫັນລະບົບອຸຕຸນິຍົມອຸທົກກະສາດ ແລະ ການແຈ້ງເຕືອນໄພລ່ວງໜ້າໃຫ້ເປັນທັນສະໄໝ, ການສ້າງຄວາມເຂັ້ມແຂງດ້ານການເງິນ ແລະ ການສະໜອງທຶນສຳລັບການຄຸ້ມຄອງໄພພິບັດ, ຈັດຕັ້ງປະຕິບັດໂດຍກົມຄຸ້ມຄອງວິສາຫະກິດການເງິນ, ກະຊວງການເງິນ, ການເຊື່ອມສານການຫຼຸດຜ່ອນຄວາມສ່ຽງໄພພິບັດທຳມະຊາດເຂົ້າໃນຂະບວນການລົງທຶນຂອງລັດ ແລະ ວຽກບໍລິການໂຄງການ, ຈັດຕັ້ງປະຕິບັດໂດຍກົມແຜນການ, ກະຊວງການເງິນ. ສຳລັບກົນໄກການຕອບໂຕ້ສຸກເສີນຕໍ່ເຫດການໄພພິບັດ ເປັນແຜນງານທີ່ບໍ່ມີງົບປະມານ, ແຕ່ສາມາດຈັດສັນມານຳໃຊ້ໄດ້ໃນກໍລະນີມີເຫດການໄພພິບັດເກີດຂຶ້ນສຸກເສີນ. ໂຄງການໄດ້ກໍ່ສ້າງຕາຝັ່ງເຈື່ອນສຳເລັດຫຼາຍກວ່າ 18 ກິໂລແມັດ ໃນແຂວງອຸດົມໄຊ, ຫຼວງພະບາງ ແລະ ບໍລິຄຳໄຊ ເພື່ອສາມາດປົກປ້ອງປະຊາຊົນໄດ້ຫຼາຍກວ່າ 37,000 ຄົນ ແລະ ເນື້ອທີ່ດິນຫຼາຍກວ່າ 9 ຕາລາງກິໂລແມັດ ຈາກໄພນ້ຳຖ້ວມ. ລະບົບແຈ້ງເຕືອນໄພພິບັດທີ່ທັນສະໄໝ ພາຍໃຕ້ການຄຸ້ມຄອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ສະຖານີອຸຕຸນິຍົມ ແລະ ອຸທົກກະສາດ 70 ແຫ່ງ ໄດ້ຮັບການຕິດຕັ້ງ ແລະ ປັບປຸງຄືນໃໝ່, ເຮັດໃຫ້ການພະຍາກອນອາກາດ ແລະ ການແຈ້ງເຕືອນໄພນ້ຳຖ້ວມມີຄວາມຊັດເຈນ ແລະ ທັນການຂຶ້ນກວ່າເກົ່າ. ການຊື້ປະກັນໄພ ໄພພິບັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງທຳອິດ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດເຂົ້າເຖິງເງິນຊົດເຊີຍປະກັນໄພຈຳນວນ 4.5 ລ້ານໂດລາສະຫະລັດ ໃນລະຫວ່າງປີ 2022 ຫາ 2024 ເພື່ອມາຮັບໃຊ້ເຂົ້າໃນວຽກງານຕອບໂຕ້ສຸກເສີນໄພພິບັດ. ນີ້ແມ່ນໝາກຜົນທີ່ສຳຄັນໃນການສ້າງຄວາມເຂັ້ມແຂງໃຫ້ການເງິນພາກລັດ, ການເຊື່ອມສານວຽກງານຄຸ້ມຄອງຄວາມສ່ຽງໄພພິບັດທຳມະຊາດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 5 ແລະ ແຜນການລົງທຶນຂອງລັດ, ເຮັດໃຫ້ຄວາມເຂັ້ມແຂງດ້ານການລົງທຶນກາຍເປັນບຸລິມະສິດຫຼັກຂອງຊາດໃຫ້ມີຄວາມຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ເມື່ອພວກເຮົາເວົ້າເຖິງວຽກງານຂະແໜງກະສິກຳ ແລະ ສິ່ງແວດລ້ອມ, ຖືວ່າເປັນວຽກງານໜຶ່ງທີ່ມີຄວາມສຳຄັນຢ່າງຍິ່ງໃນການພັດທະນາເສດຖະກິດສັງຄົມ. ເຊິ່ງມື້ນີ້ທີມຂ່າວໂທລະພາບຂອງເຮົາມີບົດນຳສະເໜີກ່ຽວກັບຜົນງານ ແລະ ແຜນການໃນຕໍ່ໜ້າທີ່ເປັນບຸລິມະສິດຂອງຂະແໜງກະສິກຳ ແລະ ສິ່ງແວດລ້ອມ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ທີມຂ່າວ, ເຊິ່ງທ່ານໄດ້ໃຫ້ທັດສະນະວ່າ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແມ່ນເຫດການປະຫວັດສາດສຸດທີ່ມີຄວາມໝາຍສຳຄັນຂອງປະຊາຊົນລາວບັນດາເຜົ່າ ທີ່ໄດ້ສະເຫຼີມສະຫຼອງໄຊຊະນະທີ່ພັກ ແລະ ລັດຖະບານ ປະຊາຊົນລາວບັນດາເຜົ່າຍາດມາໄດ້, ເຊິ່ງໃນຂະແໜງກະສິກຳ ແລະ ສິ່ງແວດລ້ອມ ກໍໄດ້ສ້າງຂະບວນການເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ຜົນງານພົ້ນເດັ່ນໃນໄລຍະ 5 ປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດຜັນຂະຫຍາຍມະຕິ 11 ຂອງພັກ ມາເປັນມະຕິຂອງອົງຄະນະພັກກະຊວງ, ເຊິ່ງການຈັດຕັ້ງປະຕິບັດ ເຫັນໄດ້ຂະແໜງການມີການຂະຫຍາຍຕົວສະເລ່ຍ 2.75 ສ່ວນຮ້ອຍຕໍ່ປີ, ລື່ນແຜນການທີ່ສະພາແຫ່ງຊາດຮັບຮອງ, ໄດ້ປະກອບສ່ວນເຂົ້າໃນຜົນລວມຍອດຜະລິດຕະພັນພາຍໃນ GDP ສະເລ່ຍ 19.05 ສ່ວນຮ້ອຍ. ໃນນັ້ນ, ການຂະຫຍາຍຕົວຂອງແຕ່ລະຂະແໜງການຍ່ອຍປະກອບມີ ປູກຝັງ 1.70 ສ່ວນຮ້ອຍ, ລ້ຽງສັດ 4.63 ສ່ວນຮ້ອຍ, ປ່າໄມ້ 4.20 ສ່ວນຮ້ອຍ ແລະ ປະມົງ 3.38 ສ່ວນຮ້ອຍ. ທັງສີ່ຂະແໜງການດັ່ງກ່າວ ລ້ວນແລ້ວແຕ່ລື່ນແຜນການ, ສາມາດຜະລິດພືດສະບຽງອາຫານສະເລ່ຍ 6.75 ລ້ານໂຕນຕໍ່ປີ. ການຄ້ຳປະກັນສະບຽງອາຫານເນາະ, ເວົ້າສະເພາະການຄ້ຳປະກັນສະບຽງອາຫານຢູ່ໃນແຜນງານ ຖືວ່າເປັນແຜນງານທີ່ສຳຄັນ. ເຊິ່ງວ່າມາຮອດປັດຈຸບັນນີ້ ພວກເຮົາກະສາມາດຜະລິດພືດສະບຽງສະເລ່ຍໄດ້ 6.7 ລ້ານກວ່າໂຕນຕໍ່ປີ, ເທົ່າກັນກັບ 96 ເປີເຊັນຂອງແຜນການ. ໃນນັ້ນລະແມ່ນການຜະລິດເຂົ້າ, ຊີ້ນ, ໄຂ່, ປາ ລະແມ່ນ ແລະ ພືດຜັກ ລະແມ່ນສາມາດຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານໃນຂອບເຂດທົ່ວປະເທດ. ແຕ່ອັນສຳຄັນອັນໜຶ່ງທີ່ວ່າພວກເຮົາຈະຕ້ອງໄດ້ສຸມໃສ່ລະແມ່ນ ຈະຕ້ອງໄດ້ສຸມໃສ່ວ່າເຮັດແນວໃດສາມາດເປັນສິນຄ້າໄດ້ ຂາຍໄດ້ລາຄາ ບໍ່ສະເພາະຕັ້ງແຕ່ຢູ່ພາຍໃນເນາະ, ສາມາດສົ່ງອອກໄດ້ ໃຫ້ມັນໄດ້ນຳເອົາເງິນຕາເຂົ້າມາສູ່ປະເທດຊາດຂອງພວກເຮົາ. ອັນນີ້ກໍແມ່ນສິ່ງໜຶ່ງທີ່ວ່າພວກເຮົາຈະຕ້ອງໄດ້ສູ້ຊົນເຮັດໃນຕໍ່ໜ້າຫັ້ນ. ເຊິ່ງວ່ານອກຈາກນັ້ນລະແມ່ນການຜະລິດກະສິກຳເປັນສິນຄ້າ, ການສົ່ງອອກສິນຄ້າກະສິກຳປ່າໄມ້ ລະແມ່ນມີການຂະຫຍາຍຕົວນັບມື້ນັບດີຂຶ້ນເນາະ, ສະແດງອອກໃນມູນຄ່າການສົ່ງອອກ ເວົ້າສະເພາະແມ່ນ 1,570 ລ້ານກວ່າໂດລາເນາະ ຕໍ່ປີ. ອັນນີ້ ນອກຈາກຜົນສຳເລັດໃນການຈັດຕັ້ງປະຕິບັດສີ່ແຜນວຽກບຸລິມະສິດ, ຍັງໄດ້ປະຕິບັດວຽກງານວິຊາສະເພາະທີ່ປິ່ນອ້ອມທີ່ສຳຄັນ, ເຊິ່ງເຫັນໄດ້ຜົນສຳເລັດເປັນກ້າວໆ ເປັນຕົ້ນ ການຄຸ້ມຄອງ ແລະ ພັດທະນາທີ່ດິນ, ສຳເລັດການສ້າງແຜນທີ່ດິນກະສິກຳ 4.5 ລ້ານເຮັກຕາ ໃນຂອບເຂດທົ່ວປະເທດ ແລະ ຂຶ້ນທະບຽນອອກໃບຕາດິນໄດ້ເທົ່າກັບ 48 ສ່ວນຮ້ອຍຂອງແຜນການ. ສະເພາະປີ 2025 ໃນ 10 ເດືອນຜ່ານມາ, ອອກໃບຕາດິນໄດ້ 100,000 ກວ່າຕອນ, ເທົ່າ 45.5 ສ່ວນຮ້ອຍ ແລະ ຄາດຄະເນໝົດປີ ຈະໄດ້ປະມານ 200,000 ກວ່າຕອນ, ເທົ່າກັບ 73.3 ສ່ວນຮ້ອຍຂອງແຜນການທີ່ສະພາແຫ່ງຊາດຮັບຮອງ 300,000 ຕອນ. ການພັດທະນາຊົນລະປະທານໄດ້ສຸມໃສ່ຟື້ນຟູ, ສ້ອມແປງ ແລະ ຂະຫຍາຍຕາໜ່າງຊົນລະປະທານໃນຂອບເຂດທົ່ວປະເທດ. ນອກນັ້ນ, ການຄົ້ນຄວ້າ ແລະ ຂະຫຍາຍແນວພັນ, ການຖ່າຍທອດເຕັກນິກເຕັກໂນໂລຊີ, ການປັບປຸງຮູບແບບການຜະລິດ, ວຽກງານປ້ອງກັນ ແລະ ກັກກັນພືດ, ວຽກງານກະສິກຳສະອາດ, ການຄຸ້ມຄອງການລົງທຶນໃນຂະແໜງການ, ການຫຼຸດຜ່ອນຄວາມສ່ຽງຈາກໄພພິບັດທຳມະຊາດ ແລະ ການພັດທະນາຊັບພະຍາກອນມະນຸດ. ພັດທະນາຊົນນະບົດແກ້ໄຂທຸກຍາກນີ້ກໍຖືວ່າເປັນການພັດທະນາໂຄງລ່າງພື້ນຖານເພື່ອສ້າງສິ່ງອຳນວຍຄວາມສະດວກໃຫ້ແກ່ການຜະລິດໃນເຂດຊົນນະບົດເນາະ, ນັບມື້ນັບຂະຫຍາຍຕົວດີຂຶ້ນເທື່ອລະກ້າວ. ມາຮອດປັດຈຸບັນນີ້ສາມາດສ້າງຄອບຄົວໄດ້ພົ້ນທຸກໄດ້ນີ້ນະເນາະ, ໄດ້ 1,057,300 ກວ່າຄອບຄົວໃນມາຮອດປັດຈຸບັນນີ້. ຖ້າສົມທຽບໃສ່ກັບເປີເຊັນທີ່ວ່າພວກເຮົາກຳນົດລະແມ່ນພວກເຮົາໄດ້ຢູ່ປະມານຫຼາຍກວ່າ 85 ເປີເຊັນຂອງແຜນການ. ໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີນີ້ເນາະ, ເຊິ່ງວ່າໃນປີນີ້ກໍຖືວ່າເປັນປີຄັ້ງປະຫວັດສາດທີ່ວ່າພວກເຮົາສະເຫຼີມສະຫຼອງ 50 ປີ. ຕາງໜ້າໃຫ້ທັງຄະນະພັກ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ, ຂ້າພະເຈົ້າກໍຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ, ທັງໃນອະດີດ ແລະ ປັດຈຸບັນ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີສະຕິປັນຍາທີ່ແຫຼມຄົມ ແລະ ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດວຽກງານໃນທຸກຂະແໜງການໃຫ້ໄດ້ຮັບຜົນສຳເລັດເທື່ອລະກ້າວ ແລະ ໃຫຍ່ຫຼວງກວ່າເກົ່າ. ສຳລັບທິດທາງແຜນການ ແລະ ແຜນວຽກຈຸດສຸມ ກະຊວງກະສິກຳ ແລະ ສິ່ງແວດລ້ອມໃນ 5 ປີຕໍ່ໜ້າ ແມ່ນຈະສືບຕໍ່ ແລະ ສູ້ຊົນຮັກສາລະດັບການເຕີບໂຕຂອງກະສິກຳສະເລ່ຍ 4.6 ສ່ວນຮ້ອຍຕໍ່ປີ ແລະ ປະກອບສ່ວນໃນ GDP 21.1 ສ່ວນຮ້ອຍ, ເຊິ່ງຈະໄດ້ສຸມໃສ່ເຈັດແຜນງານ ແລະ ສີ່ວຽກຈຸດສຸມປິ່ນອ້ອມ ເພື່ອໃຫ້ບັນລຸຕາມທິດທາງແຜນການກຳນົດໄວ້ຄື ແຜນງານຄ້ຳປະກັນສະບຽງອາຫານ ແລະ ໂພຊະນາການ, ແຜນງານຜະລິດ ແລະ ປຸງແຕ່ງກະສິກຳ ແລະ ປ່າໄມ້ເປັນສິນຄ້າ, ແຜນງານຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ແຜນງານຈັດສັນ ແລະ ຄຸ້ມຄອງທີ່ດິນ, ແຜນງານຄຸ້ມຄອງຊັບພະຍາກອນນ້ຳ, ແຜນງານການປົກປັກຮັກສາສິ່ງແວດລ້ອມ ແລະ ແຜນງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ສີ່ວຽກຈຸດສຸມປິ່ນອ້ອມຄື ວຽກເສນາທິການ, ກວດກາ, ນະໂຍບາຍ ແລະ ນິຕິກຳ, ວຽກປັບປຸງການຈັດຕັ້ງ ແລະ ການພັດທະນາຊັບພະຍາກອນມະນຸດ, ການເຊື່ອມໂຍງຮ່ວມມື ແລະ ການລົງທຶນພາກພື້ນ ແລະ ສາກົນ. ທ່ານຜູ້ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດລາວເຮົາມີບົດຄວາມກ່ຽວກັບໄລຍະການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ຢູ່ຫວຽດນາມ. ເພິ່ນໄດ້ມີການສຶກສາຮ່ຳຮຽນເອົາຄວາມຮູ້ເພື່ອກັບຄືນປະເທດ, ໂຄສະນານ້ຳໃຈຮັກຊາດໃຫ້ປະຊາຊົນລາວບັນດາເຜົ່າ ແລະ ຊາວໜຸ່ມຢູ່ບ້ານເກີດ ແຂວງສະຫວັນນະເຂດ ໄດ້ຮັບຮູ້ເຖິງຂະບວນການຮັກຊາດ ໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ມານຳສະເໜີເປັນຕອນທີ 7. ໄລຍະທີ່ສະພາບການການເມືອງອິນໂດຈີນກຳລັງມີການຫັນປ່ຽນຢ່າງໄວວາ, ຊຸກຍູ້ໃຫ້ຊາວໜຸ່ມຜູ້ຮັກຊາດ ຊື່ໄກສອນ ພົມວິຫານ ຟ້າວກັບຄືນມາປະເທດລາວໂດຍໄວ ເພື່ອຮ່ວມກັບປວງຊົນລາວບັນດາເຜົ່າ ດຳເນີນການປະຕິວັດປົດປ່ອຍຊາດຢູ່ລາວ. ເພິ່ນໄດ້ອອກຈາກຮ່າໂນ້ຍຂອງທ້າຍເດືອນເມສາ 1945 ເພື່ອກັບຄືນປະເທດລາວ, ໂຄສະນານ້ຳໃຈຮັກຊາດໃຫ້ປະຊາຊົນບັນດາເຜົ່າ ແລະ ຊາວໜຸ່ມຢູ່ບ້ານເກີດແຂວງສະຫວັນນະເຂດໄດ້ຮັບຮູ້. ເຮັດວຽກຢູ່ສະຫວັນນະເຂດໄລຍະໜຶ່ງ, ປະທານໄກສອນ ພົມວິຫານ ອອກຈາກບ້ານເກີດສະຫວັນນະເຂດ ກັບຄືນຮ່າໂນ້ຍໃນເດືອນມີນາ 1946. ນັບແຕ່ເດືອນມີນາຫາເດືອນທັນວາ 1946 ຢູ່ຮ່າໂນ້ຍ, ເພິ່ນໄດ້ເຂົ້າຮ່ວມເຮັດວຽກໃນຄະນະຕິດຕໍ່ລາວ-ຫວຽດ ແລະ ຮັບຜິດຊອບບັນດາຜູ້ຮັກຊາດລາວຢູ່ຫວຽດນາມຕ້ານຝຣັ່ງ. ໄລຍະດຽວກັນນີ້, ໃນການພົບປະເຮັດວຽກຄັ້ງທຳອິດຂອງປະທານໄກສອນ ພົມວິຫານ, ປະທານໂຮຈິມິນ ໄດ້ຢືນຢັນບັນຫາກໍ່ສ້າງຮາກຖານການເມືອງ ແລະ ບັນດາທີ່ໝັ້ນການປະຕິວັດເທິງແຜ່ນດິນລາວ ແມ່ນໜຶ່ງໃນບັນຫາສຳຄັນທີ່ສຸດ. ຄົນລາວ ແລະ ຄົນຫວຽດນາມຕ້ອງສາມັກຄີກັນຕ້ານພວກລ່າເມືອງຂຶ້ນຝຣັ່ງເພື່ອກູ້ຊາດ. ປີ 1947 ປະທານໄກສອນ ພົມວິຫານ ໄດ້ຂຶ້ນໄປເຂດຕາຍບັກ ຕາເວັນຕົກສຽງເໜືອຂອງຫວຽດນາມ ແລະ ບັນຊາກຳລັງປະກອບອາວຸດໂຄສະນາລາວ-ຫວຽດ ນັບແຕ່ຕາຍບັກຫວຽດນາມ ໄປຮອດການຕໍ່ສູ້ຢູ່ຊຽງຄໍ້. ໄລຍະໜຶ່ງ, ປະທານໄກສອນ ພົມວິຫານ ກັບຄືນໄປຫວຽດນາມ ເພື່ອເຂົ້າຮ່ວມສ້າງຕັ້ງກອງທະຫານອາສາສະໝັກພາກເໜືອຂອງລາວ. ວັນທີ 17 ກຸມພາ 1948 ສູນກາງພັກຄອມມູນິດອິນໂດຈີນ ຕົກລົງຈັດຕັ້ງກອງທະຫານອາສາສະໝັກພາກເໜືອຂອງລາວ ແນໃສ່ເສີມກຳລັງສູ້ຮົບໃຫ້ການປະຕິວັດລາວ. ກອງທະຫານອາສາສະໝັກພາກເໜືອຂອງລາວກັບຄືນມາເຄື່ອນໄຫວຢູ່ລາວ, ໄດ້ປະກອບສ່ວນເຂົ້າໃນການຕໍ່ສູ້ລວມຂອງປະຊາຊົນລາວຕ້ານການຮຸກຮານ. ໃນເວລາສ້າງຕັ້ງຂຶ້ນ, ກອງທະຫານອາສາສະໝັກມີ 16 ຄົນ, ໃນນັ້ນມີຄົນລາວສີ່ຄົນ ແລະ ຄົນຫວຽດ 12 ຄົນ, ໂດຍປະທານໄກສອນ ພົມວິຫານ ເປັນຫົວໜ້າກອງ. ໜ້າທີ່ຕົ້ນຕໍຂອງກອງແມ່ນປະກອບສ່ວນຊ່ວຍເຫຼືອກຳລັງຕໍ່ຕ້ານຂອງລາວ, ກໍ່ສ້າງເຂດທີ່ໝັ້ນປະຕິວັດຢູ່ສີ່ແຂວງພາກເໜືອຄື ຊຳເໜືອ, ຊຽງຂວາງ, ຜົ້ງສາລີ ແລະ ຫຼວງພະບາງ. ກ່ອນເວລາເຄື່ອນທັບກັບຄືນລາວ, ກອງທະຫານອາສາສະໝັກໄດ້ຕັ້ງຖານທັບຢູ່ຈຸດໜຶ່ງ ຂຶ້ນກັບແຂວງຟູເທາະຂອງຫວຽດນາມ. ກ່ອນເວລາອອກເດີນທາງ, ທົ່ວກອງທະຫານໄດ້ປະຊຸມປຶກສາຫາລື ເປັນເອກະພາບດ້ານວິຊາການເຄື່ອນໄຫວ, ກໍ່ສ້າງຮາກຖານປະຕິວັດ, ຮັບສະໝັກທະຫານຄົນລາວຕື່ມອີກ, ຄ່ອຍໆສ້າງກ້ອນກຳລັງໃຫ້ເຕີບໃຫຍ່. ພະນັກງານນັກຮົບຂອງກອງທະຫານໄດ້ສາບານຮ່ວມກັນ ອົດທົນຕໍ່ຄວາມຫຍຸ້ງຍາກ, ຂາດເຂີນ, ເຂົ້າໄປໃນບ້ານຕ່າງໆ, ຂົນຂວາຍປະຊາຊົນ, ຕິດຕໍ່ສະໜິດສະໜົມກັບປະຊາຊົນ, ເຮັດສຳເລັດໜ້າທີ່. ອ້າຍນ້ອງໃນກອງທະຫານອາສາສະໝັກຍັງໄດ້ຫາລືນຳກັນບາງປະສົບການເຄື່ອນໄຫວປິດລັບ ແລະ ບົດຮຽນໃນການກໍ່ສ້າງຮາກຖານ. ກອງທະຫານອາສາສະໝັກໄດ້ອອກຈາກຟູເທາະໃນເດືອນເມສາ 1948 ຜ່ານບັນດາທ້ອງຖິ່ນຂອງຫວຽດນາມ, ວູແອນ, ແທງເຊິນ, ມົກຮາ, ມົກເຈົາ, ມາຍເຊິນ, ຟຽງຊາ, ເຊິ່ງຟຽງຊາເປັນບ້ານຊົນເຜົ່າມົ້ງ ຂຶ້ນກັບແຂວງເຊິນລາຂອງຫວຽດນາມ. ຮອດຟຽງຊາ, ກອງທະຫານໄດ້ຢຸດທັບເພື່ອກໍ່ສ້າງທີ່ໝັ້ນຢູ່ລາວໂຄ ແລະ ກຳສະພາບ ກ່ອນຈະເຄື່ອນທັບເຂົ້າດິນແດນລາວ. ຢູ່ທີ່ໝັ້ນລາວໂຄ, ປະທານໄກສອນ ພົມວິຫານ ແຍກຕົວຂ້າມມາດິນລາວເພື່ອກຳສະພາບ ແລະ ມີແຜນການກ່ອນທີ່ຈະກ້າວເລິກເຂົ້າດິນລາວ. ໃນເວລາເຄື່ອນໄຫວຢູ່ຟຽງຊາ, ຄະນະອາສາສະໝັກລາວເໜືອ ຕັ້ງທີ່ໝັ້ນເຄື່ອນໄຫວຢູ່ທີ່ຖ້ຳເທີມເມ ແລະ ຝຶກທະຫານ ເພື່ອກັບໄປສ້າງເຂດທີ່ໝັ້ນຢູ່ເມືອງວຽງໄຊ. ສະເພາະປະທານໄກສອນ ພົມວິຫານ, ອົງການຈັດຕັ້ງໄດ້ຈັດໃຫ້ໄປຢູ່ເຮືອນຂອງທ່ານ ຈາງ ລາວໂຄ. ຄອບຄົວໄດ້ມີຄວາມສະໜິດຕິດພັນກັນຫຼາຍກັບເພິ່ນໃນເວລາຢູ່ທີ່ນີ້. ຈາກລາວໂຄ, ພະນັກງານນັກຮົບໄດ້ເຄື່ອນທັບຂ້າມມາລາວ. ປະທານໄກສອນ ພົມວິຫານ ຈັດແບ່ງກອງອອກເປັນສາມຈຸ ບຸກເຂົ້າເມືອງແຮດ, ຊຽງຄໍ້, ເລີ່ມພົວພັນຕິດຕໍ່ກັບປະຊາຊົນ, ກໍ່ສ້າງຮາກຖານຢູ່ບ້ານຊົນເຜົ່າມົ້ງ, ຢູ່ຕາແສງ, ລາວຮຸ່ງ. ຮອດເດືອນຕຸລາ 1948 ກໍ່ສ້າງໄດ້ 44 ບ້ານຮາກຖານ, ລວມ 331 ຄອບຄົວ, ມີຈຳນວນພົນ 1,500 ຄົນ. ດ້ວຍຜົນງານດີເດັ່ນໃນວຽກງານ ແລະ ໃນການຕໍ່ສູ້, ໜ່ວຍພັກກອງທະຫານອາສາສະໝັກລາວເໜືອ ສະເໜີເອົາປະທານໄກສອນ ພົມວິຫານ ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ ໃນວັນທີ 6 ກຸມພາ 1949 ແລະ ກາຍເປັນສະມາຊິກພັກສົມບູນໃນເດືອນກໍລະກົດ 1949. ວັນທີ 20 ມັງກອນ 1949 ຢູ່ຖານທີ່ໝັ້ນຊຽງຄໍ້, ປະທານໄກສອນ ພົມວິຫານ ເປີດກອງປະຊຸມພະນັກງານ ປະກາດສ້າງຕັ້ງທະຫານຄະນະປົດປ່ອຍ ໂດຍຕັ້ງຊື່ກົມກອງແມ່ນ ລາຊະວົງ ເຊິ່ງເປັນຕົ້ນກຳເນີດກອງທັບປະຊາຊົນລາວໃນປັດຈຸບັນ. ຄະນະອາສາສະໝັກລາວເໜືອເກີດເປັນສອງພາກສ່ວນ, ພາກສ່ວນເຄື່ອນໄຫວກະຈາຍກໍ່ສ້າງຮາກຖານ, ຄະນະລາຊະວົງ ບາງຄັ້ງລວມສູນ, ບາງຄັ້ງກະຈາຍ, ທັງເຮັດການເມືອງ, ທັງເຮັດການທະຫານ. ເມື່ອຂະບວນການປະຕິວັດຢູ່ລາວໄດ້ຂະຫຍາຍຕົວແຂງແຮງ, ເພື່ອສະດວກໃຫ້ແກ່ການຊີ້ນຳ, ປະທານໄກສອນ ພົມວິຫານ ໄດ້ໃຫ້ອອກຈາກທີ່ໝັ້ນຢູ່ຫວຽດນາມກັບຄືນມາລາວ, ແບ່ງໜ້າທີ່ໃຫ້ບັນດາສະມາຊິກພາຍໃນກອງ ເຮັດໜ້າທີ່ເລີ່ມພົວພັນຕິດຕໍ່ກັບປະຊາຊົນທ້ອງຖິ່ນ, ເຮັດວຽກງານຂົນຂວາຍປະຊາຊົນ ແລະ ຕື່ນຕົວຕໍ່ທະຫານສັດຕູ. ຮອດເດືອນສິງຫາ 1950 ກອງປະຊຸມໃຫຍ່ບັນດາກ້ອນກຳລັງສູ້ຮົບລາວ ໄດ້ຈັດຂຶ້ນລະຫວ່າງວັນທີ 13 ຫາ 15 ສິງຫາ 1950 ຢູ່ຈຸດໜຶ່ງຂອງແຂວງຕຽນກວາງ ຂຶ້ນກັບເຂດຫວຽດບັກຂອງຫວຽດນາມ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະການນຳສູນກາງແນວລາວອິດສະຫຼະ, ຫຼັງຈາກນັ້ນເອີ້ນວ່າແນວລາວຮັກຊາດ. ປະທານສຸພານຸວົງ ໄດ້ຮັບເລືອກຕັ້ງເປັນປະທານສູນກາງແນວລາວອິດສະຫຼະ, ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນກຳມະການສູນກາງ. ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ໄດ້ເລືອກຕັ້ງລັດຖະບານຕໍ່ຕ້ານ ແລະ ໄດ້ລວມຊາດລາວ, ໂດຍແມ່ນປະທານສຸພານຸວົງເປັນນາຍົກລັດຖະມົນຕີ, ປະທານສະພາລັດຖະມົນຕີ, ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນລັດຖະມົນຕີກະຊວງປ້ອງກັນປະເທດ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ຈັດຂຶ້ນລະຫວ່າງວັນທີ 11 ຫາ 19 ກຸມພາ 1951 ທີ່ຕາແສງວິງກວາງ, ປັດຈຸບັນແມ່ນຕາແສງກິມບິງ, ເມືອງຈຽມຫົວ, ແຂວງຕຽນກວາງ. ຄະນະຜູ້ແທນອົງຄະນະພັກແຄວ້ນລາວ, ໂດຍແມ່ນປະທານໄກສອນ ພົມວິຫານ ເປັນຫົວໜ້າຄະນະ. ກອງປະຊຸມໃຫຍ່ໄດ້ຄົ້ນຄວ້າ, ປຶກສາຫາລື, ລາຍງານການເມືອງ, ໂຄງການປະຕິວັດຫວຽດນາມ ແລະ ບົດລາຍງານສຳຄັນອື່ນໆ. ກອງປະຊຸມໃຫຍ່ໄດ້ກຳນົດສອງໜ້າທີ່ຫຼັກຄື ຊຸກຍູ້ການຕໍ່ສູ້ໃຫ້ໄດ້ຮັບໄຊຊະນະ ແລະ ບູລະນະອົງການຈັດຕັ້ງພັກໃຫ້ເໝາະສົມກັບສະພາບການໃໝ່. ການຕໍ່ສູ້ຢູ່ສາມປະເທດ ມີບາດກ້າວຂະຫຍາຍຕົວແຕກຕ່າງກັນ, ຮຽກຮ້ອງໃຫ້ຕ້ອງມີແນວທາງນະໂຍບາຍສະເພາະ ແລະ ເໝາະສົມຈາກສະພາບຕົວຈິງພາວະວິໄສ, ຮຽກຮ້ອງໃຫ້ພັກຄອມມູນິດອິນໂດຈີນຕັດສິນໃຈສ້າງຕັ້ງພັກຄອມມູນິດຢູ່ແຕ່ລະປະເທດ, ມີແຜນດຳເນີນງານສະເພາະບົນພື້ນຖານສົມທົບກັບການເຄື່ອນໄຫວລວມ ເພື່ອນຳພາການຕໍ່ສູ້ຢູ່ແຕ່ລະປະເທດ. ໃນກອງປະຊຸມໃຫຍ່ຄັ້ງນີ້, ປະທານໄກສອນ ພົມວິຫານ ໄດ້ປະກອບຫຼາຍຄຳເຫັນສຳຄັນກ່ຽວກັບເສັ້ນທາງພັດທະນາການປະຕິວັດອິນໂດຈີນ. ປະທານກ່າວວ່າ, ແຜນນະໂຍບາຍສ້າງຕັ້ງພັກປະຕິວັດຢູ່ແຕ່ລະປະເທດ ແມ່ນເໝາະສົມກັບຄວາມຮຽກຮ້ອງຕ້ອງການພາວະວິໄສຂອງສະພາບການພັດທະນາຢູ່ແຕ່ລະປະເທດ. ປະທານໄກສອນ ພົມວິຫານ ໄດ້ຮັບການມອບໝາຍຈາກກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ໃຫ້ຮ່ວມກັບບັນດາສະຫາຍການນຳຂອງລາວ ກະກຽມດ້ານການເມືອງ, ແນວຄິດ ແລະ ການຈັດຕັ້ງ ເພື່ອສ້າງຕັ້ງພັກປະຕິວັດລາວ. ປະທານໄດ້ລົງຮາກຖານ, ພົບປະພະນັກງານ, ສະມາຊິກພັກ, ເກັບກຳສະພາບການຕົວຈິງຢູ່ທັງພາກກາງ, ພາກໃຕ້ ແລະ ພາກເໜືອຂອງລາວເປັນປະຈຳ. ຜ່ານຂະບວນການທຸ່ມເທກະກຽມ, ກອງປະຊຸມໃຫຍ່ສ້າງຕັ້ງພັກປະຊາຊົນລາວ ໄດ້ໄຂຂຶ້ນລະຫວ່າງວັນທີ 22 ມີນາ ຫາວັນທີ 6 ເມສາ 1955. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະຊີ້ນຳສູນກາງພັກ. ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ, ທັງເປັນເລຂາຄະນະພັກກອງທັບສູນກາງ, ຜູ້ບັນຊາການໃຫຍ່ບັນດາກຳລັງປະກອບອາວຸດປະຕິວັດ. ເມື່ອສະຫະລັດອາເມລິກາປະຕິບັດບາດກ້າວດຳເນີນສົງຄາມໃໝ່, ນຳເອົາກຳລັງທະຫານອາກາດອາເມລິກາເຂົ້າຮ່ວມເຮັດສົງຄາມຢູ່ລາວ, ໃຫ້ເຮືອບິນຍິງທຳລາຍເຂດປົດປ່ອຍລາວ. ຕໍ່ສະພາບການໃໝ່, ສູນ ສູນກາງພັກປະຊາຊົນລາວ ຕົກລົງຈັດກອງປະຊຸມໃຫຍ່ຜູ້ແທນປະເທດຄັ້ງທີ 2. ກອງປະຊຸມໃຫຍ່ໄດ້ກະກຽມຈັດກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນລາວ ຢູ່ເຂດຈຳມາດ, ປັດຈຸບັນແມ່ນກຸ່ມຈຳມາດ, ນະຄອນຮາວບິງ ພາຍໃນໜຶ່ງອາທິດ. ຫຼັງຈາກກອງປະຊຸມກະກຽມກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 3 ຫາທີ 6 ກຸມພາ 1972 ຢູ່ເມືອງວຽງໄຊ ແຂວງຊຳເໜືອ, ຫົວພັນ. ກອງປະຊຸມໃຫຍ່ໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ, ເລືອກເອົາປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ໃນຕະຫຼອດພາລະກິດປະຕິວັດ, ປະທານໄກສອນ ພົມວິຫານ ຍາມໃດກໍເປັນຫ່ວງເປັນໃຍ, ເບິ່ງແຍງນ້ຳໃຈສາມັກຄີ, ຊື່ສັດບໍລິສຸດ, ການພົວພັນພິເສດລາວ-ຫວຽດນາມ. ປະທານໄກສອນ ພົມວິຫານ ໄດ້ກ່າວປາໄສຢັ້ງຢືນວ່າ ສາຍພົວພັນພິເສດລາວ-ຫວຽດນາມ ໄດ້ສ້າງຂຶ້ນ, ເພີ່ມພູນຄູນສ້າງ ແລະ ທົດສອບໃນຂະບວນການປະຕິວັດ. ໃນການຕໍ່ສູ້ທີ່ຍືດເຍື້ອຍາວນານ, ດຸເດືອດ, ຂ້ຽວຂາດ ຕ້ານຈັກກະພັດອາເມລິກາ, ສາຍພົວພັນພິເສດລາວ-ຫວຽດນາມ ບໍ່ພຽງແຕ່ໄດ້ຮັບການເສີມສ້າງ ແລະ ເພີ່ມທະວີເທົ່ານັ້ນ, ຫາກຍັງໄດ້ສ້າງເປັນກຳລັງແຮງ ແລະ ຄວາມເຊື່ອໝັ້ນໃນໄຊຊະນະແຕ່ລະບາດກ້າວ ໄປເຖິງໄຊຊະນະຂອງການປະຕິວັດລາວ, ລ້ວນແຕ່ໄດ້ມີການສົມທົບຢ່າງແໜ້ນແຟ້ນ ລະຫວ່າງຄວາມພະຍາຍາມຂອງພັກ, ຊົນເຜົ່າລາວ ກັບການຊ່ວຍເຫຼືອຂອງຝ່າຍສັງຄົມນິຍົມ, ຂະບວນການປະຕິວັດຊາດປະຊາທິປະໄຕ ແລະ ສັນຕິພາບໂລກ. ໃນນັ້ນ, ການສຳພັນສູ້ຮົບລະຫວ່າງພັກ ແລະ ປະຊາຊົນລາວ ກັບພັກ ແລະ ປະຊາຊົນຫວຽດນາມ ແມ່ນເງື່ອນໄຂພື້ນຖານທີ່ພວກເຮົາຖືສຳຄັນ ຄືເປັນໜຶ່ງໃນປັດໄຈຂອງໄຊຊະນະສາຍພົວພັນພິເສດລາວ-ຫວຽດນາມ. ບໍ່ພຽງແຕ່ເປັນຄວາມຮຽກຮ້ອງພາວະວິໄສເທົ່ານັ້ນ, ຫາກຍັງເປັນຜົນປະໂຫຍດທີ່ຕິດພັນນຳກັນ ຍ້ອນມູນເຊື້ອອັນດີງາມທີ່ຫາຍາກໃນປະຫວັດສາດການຕໍ່ສູ້ປະຕິວັດທີ່ຍາວນານມາແຕ່ກ່ອນຈົນຮອດປັດຈຸບັນ, ກໍຄືແຕ່ນີ້ເມືອໜ້າ ຍັງເປັນປັດໄຈຕິດແທດການຄົງຕົວຂອງແຕ່ລະປະເທດ. ປະທານໄດ້ຢັ້ງຢືນວ່າ ໃນທຸກຄວາມສຳເລັດຂອງການປະຕິວັດລາວ ລ້ວນແຕ່ມີການປະກອບສ່ວນໂດຍກົງຂອງການປະຕິວັດຫວຽດນາມ. ໃນທຸກໄຊຊະນະຂອງປະເທດຊາດທີ່ຫວງແຫນຂອງພວກຂ້າພະເຈົ້າ ລ້ວນແຕ່ມີເລືອດເນື້ອຂອງນັກຮົບສາກົນຫວຽດນາມ ເຈືອຈານເຂົ້າກັບເລືອດເນື້ອຂອງພະນັກງານ, ນັກຮົບ ແລະ ປະຊາຊົນລາວ ໃນການເຕີບໂຕທຸກດ້ານຢ່າງໄວວາ, ໝັ້ນຄົງ ແລະ ໜັກແໜ້ນຂອງການປະຕິວັດລາວໃນປັດຈຸບັນ ລ້ວນແຕ່ມີການຊ່ວຍເຫຼືອອັນໃຫຍ່ຫຼວງ ລ້ຳຄ່າຂອງການປະຕິວັດຫວຽດນາມ. ພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວບັນດາເຜົ່າ ສະໝັກໃຈອອກແຮງເພີ່ມພູນຄູນສ້າງ ແລະ ເພີ່ມທະວີສາຍພົວພັນພິເສດດັ່ງກ່າວ, ປົກປັກຮັກສາຄວາມສາມັກຄີລາວ-ຫວຽດນາມ ຄືກັບປົກປັກຮັກສາແກ່ນຕາຂອງຕົນ. ພ້ອມກັນນັ້ນ, ແມ່ນອອກແຮງກໍ່ສ້າງ ແລະ ພັດທະນາສາຍພົວພັນຮ່ວມມື ຊ່ວຍເຫຼືອເຊິ່ງກັນແລະກັນຢ່າງຮອບດ້ານ, ຍາວນານຕະຫຼອດໄປ, ເພື່ອຮ່ວມກັນປົກປ້ອງໝາກຜົນຂອງການປະຕິວັດ ກໍ່ສ້າງປະເທດຊາດໃຫ້ຮັ່ງມີເຂັ້ມແຂງ. ພາລະກິດເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ໄດ້ຢືນຢັນໃຫ້ເຫັນວ່າ ເພິ່ນເປັນຜູ້ນຳທີ່ດີເດັ່ນ, ນັກຮົບປະຕິວັດທີ່ຈົງຮັກພັກດີ, ເປັນລູກທີ່ດີເລີດຂອງການປະຕິວັດລາວ, ເປັນນັກຮົບທີ່ອົງອາດກ້າແກ່ນຂອງຂະບວນການຄອມມູນິດ ແລະ ກຳມະກອນສາກົນ, ເປັນເພື່ອນມິດທີ່ສະໜິດແໜ້ນຂອງພັກ, ລັດ ແລະ ປະຊາຊົນຫວຽດນາມ. ໄລຍະເຂົ້າຮ່ວມເຄື່ອນໄຫວການປະຕິວັດຢູ່ຫວຽດນາມຂອງປະທານໄກສອນ ພົມວິຫານ ໄດ້ປະກອບສ່ວນສ້າງຜູ້ນຳທີ່ດີເດັ່ນ, ນັກຮົບປະຕິວັດຈົງຮັກພັກດີ. ປະທານໄດ້ຮ່ວມກັບບັນດາການນຳທີ່ດີເດັ່ນຂອງປະເທດລາວ ພາຍເຮືອການປະຕິວັດ ຜ່ານຜ່າພາຍຸລົມແດງ ແລະ ແກ້ງຫ້ວຍນານາປະການ ໄປເຖິງເສັ້ນໄຊຢ່າງສະຫງ່າງາມ. ໃນຕະຫຼອດພາລະກິດປະຕິວັດ, ປະທານໄກສອນ ພົມວິຫານ ຍາມໃດກໍເປັນຫ່ວງເປັນໃຍ ເພີ່ມພູນຄູນສ້າງຄວາມສາມັກຄີທີ່ຍິ່ງໃຫຍ່, ການພົວພັນມິດຕະພາບພິເສດ ແລະ ການຮ່ວມມືດ້ານລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປຕໍ່ທີ່ສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 4. ເຊິ່ງກອງປະຊຸມຄັ້ງນີ້ໄດ້ພິຈາລະນາ ແລະ ຮັບຮອງເອົາວຽກງານຂອງຄະນະກຳມະການປົກຄອງແຂວງ ເຊັ່ນ ບົດລາຍງານຂອງຄະນະກຳມະການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງ 5 ປີ ຄັ້ງທີ 2021 ຫາ 2025 ແລະ ແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງ 5 ປີ ຄັ້ງທີ 10 2026 ຫາ 2030, ການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ 5 ປີ 2021 ຫາ 2025, ພິຈາລະນາ ແລະ ຮັບຮອງເອົາວຽກງານຂອງອົງການກວດສອບ ແລະ ອົງການກວດກາລັດແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວ 5 ປີ 2021 ຫາ 2025, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດປະຈຳພາກເໜືອ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວ 5 ປີ 2021 ຫາ 2025, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງອົງການກວດກາລັດແຂວງ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023. ພິຈາລະນາ ແລະ ຮັບຮອງເອົາວຽກງານຂອງສານປະຊາຊົນແຂວງ ແລະ ອົງການໄອຍະການປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ 2021 ຫາ 2030, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງສານປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ 2021 ຫາ 2030. ມາຕໍ່ທີ່ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ວຽກງານຢູ່ແຂວງບໍລິຄຳໄຊ. ກ່ອນອື່ນ, ຄະນະນຳຂອງແຂວງທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ ໄດ້ນຳພາລັດຖະມົນຕີພ້ອມດ້ວຍຄະນະ ລົງພົບປະຢ້ຽມຢາມສາງຈັດເກັບນ້ຳມັນຂອງບໍລິສັດ ທີທີ ພາວເວີ ທູເທີ ຢູ່ທີ່ບ້ານຮາງຊິງ ເຂດໂລຈິສຕິກຂົວນ້ຳຂອງແຫ່ງທີ 5 ບໍລິຄຳໄຊ ບຶງການ. ໂອກາດດັ່ງກ່າວ, ທ່ານ ຄອນສະຫວັນ ສອນຄຳໄຊ ປະທານບໍລິສັດ ທີທີ ພາວເວີ ໂຕໂທ ຍັງໄດ້ລາຍງານສະພາບລວມໂດຍຫຍໍ້ໃນການສ້າງຕັ້ງດຳເນີນທຸລະກິດໃນດ້ານຕ່າງໆພາຍໃນບໍລິສັດ ໃຫ້ກັບທ່ານລັດຖະມົນຕີພ້ອມດ້ວຍຄະນະໄດ້ຮັບຊາບ, ເຊິ່ງໄດ້ຍົກໃຫ້ເຫັນບັນດາຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຕະຫຼອດໄລຍະຜ່ານມາ, ພ້ອມທັງສະເໜີວຽກງານບາງດ້ານເພື່ອໃຫ້ທ່ານລັດຖະມົນຕີພ້ອມດ້ວຍຄະນະໄດ້ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຄວາມຖືກຕ້ອງສອດຄ່ອງຂຶ້ນຕື່ມ. ບໍລິສັດ ທີທີ ພາວເວີ ໂຕໂທ ສາຂາແຂວງບໍລິຄຳໄຊ ໄດ້ຮັບສິດເປັນສາຂາ ແລະ ໄດ້ສ້າງຕັ້ງສາຂາຂຶ້ນໃນປີ 2015. ກ່ອນອື່ນໄດ້ສ້າງສາງຈັດເກັບນ້ຳມັນຢູ່ທີ່ບ້ານຫົງໄຊ ເມືອງປາກຊັນ ສາມາດບັນຈຸນ້ຳມັນໄດ້ 800,000 ລິດ. ມາຮອດປີ 2025 ອີງໃສ່ດຳລັດຂອງນາຍົກລັດຖະມົນຕີສະບັບເລກທີ 331 ແລະ ການເປີດນຳໃຊ້ຂົວມິດຕະພາບແຫ່ງທີ 5 ປາກຊັນ ບຶງການ, ບໍລິສັດແມ່ນໄດ້ເລີ່ມສ້າງສາງຈັດເກັບນ້ຳມັນແຫ່ງໃໝ່ໃຫ້ໄດ້ມາດຕະຖານ ເພື່ອສ້າງຄວາມສະດວກສະບາຍ ແລະ ວ່ອງໄວໃນການຊື້ຂາຍ, ການບໍລິການແກ່ລູກຄ້າ. ເຊິ່ງສາງນ້ຳມັນທີ່ກໍ່ສ້າງໃໝ່ແຫ່ງດັ່ງກ່າວ ແມ່ນສາມາດບັນຈຸນ້ຳມັນໄດ້ທັງໝົດ 3,120,000 ລິດ, ສາມາດສຳຮອງນ້ຳມັນ ແລະ ສະໜອງນ້ຳມັນໃຫ້ກັບສີ່ແຂວງພາກກາງ, ໂດຍສະເພາະແຂວງບໍລິຄຳໄຊ, ໄຊສົມບູນ, ແຂວງຊຽງຂວາງ, ແຂວງຫົວພັນ, ນະຄອນຫຼວງບ້ານໄຮ່ປາກງື່ມ, ຕອນໃຕ້ເຂດແຖວສອງຫ້ອງຂອງແຂວງຄຳມ່ວນ ຂຶ້ນມາຫາບໍລິຄຳໄຊ. ເຊິ່ງຕະຫຼອດໄລຍະຜ່ານມາ, ບໍລິສັດແມ່ນໄດ້ປະກອບສ່ວນຖອກພັນທະພາສີອາກອນໃຫ້ພາກລັດໃນດ້ານຕ່າງໆ ຕາມລະບຽບການທີ່ວາງໄວ້. ຫຼັງຈາກນັ້ນ, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ຍັງໄດ້ສືບຕໍ່ລົງສຳຫຼວດເບິ່ງໂຮງງານຜະລິດນ້ຳປາແດກຕົ້ມສຸກກາສາມດາວ ຢູ່ບ້ານຫ້ວຍສຽດ ເມືອງປາກຊັນ. ທ່ານນາງ ວິໄລວັນ ພູນສະລິດ ໃນນາມເຈົ້າຂອງໂຮງງານ ໄດ້ນຳສະເໜີກ່ຽວກັບຈຸດປະສົງເປົ້າໝາຍໃນການສ້າງຕັ້ງໂຮງງານແຫ່ງດັ່ງກ່າວຂຶ້ນ ເພື່ອໃຫ້ສອດຄ່ອງກັບລະບຽບຫຼັກການ ແລະ ໄດ້ຮັບອະນຸຍາດຂຶ້ນທະບຽນ ອຍ ຈາກກະຊວງສາທາລະນະສຸກ, ກົມອາຫານ ແລະ ຢາ. ທັງນີ້ກໍເພື່ອຢາກເຮັດໃຫ້ຜະລິດຕະພັນລາວເຮົາມີຄວາມເປັນມາດຕະຖານທີ່ດີ ແລະ ເປັນທີ່ຍອມຮັບຂອງສັງຄົມທັງພາຍໃນ ແລະ ກ້າວໄປສູ່ການຜະລິດສິນຄ້າສົ່ງອອກຕ່າງປະເທດໃນອະນາຄົດ. ຜະລິດຕະພັນນ້ຳປາແດກເປັນສິນຄ້າບຸລິມະສິດທີ່ລັດຖະບານຊຸກຍູ້ສົ່ງເສີມການຜະລິດ ແລະ ຈຳໜ່າຍ. ປັດຈຸບັນໂຮງງານແຫ່ງດັ່ງກ່າວແມ່ນສາມາດຜະລິດໄດ້ຈຳນວນ 3,000 ລິດຕໍ່ວັນ, ປະລິມານບັນຈຸ 350 ml ຕໍ່ຂວດ, ສາມາດແຂ່ງຂັນລາຄາໃນທ້ອງຕະຫຼາດກັບຕ່າງປະເທດໄດ້, ພ້ອມທັງສາມາດກະຈາຍສິນຄ້າໃຫ້ເຂົ້າເຖິງລູກຄ້າໄດ້ໄວຂຶ້ນ. ປັດຈຸບັນນ້ຳປາແດກສຳເລັດຮູບກາສາມດາວແມ່ນມີຈຳໜ່າຍເລີ່ມແຕ່ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ແຂວງພາກໃຕ້ ຈຳປາສັກ, ໂດຍມີຄູ່ຮ່ວມທຸລະກິດເປັນຕົວແທນຈຳໜ່າຍໃນແຕ່ລະເຂດ. ເຖິງການຜະລິດພາຍໃນຂອງພວກເຮົາສາມາດເຮັດໄດ້ແລ້ວກໍດີ, ແຕ່ອຸປະສັກຂອງຜູ້ປະກອບການກໍຄືນຳໃຊ້ຜະລິດຕະພັນທີ່ເປັນຂອງຄົນລາວເຮົາເອງຍັງມີໜ້ອຍ, ເຮັດໃຫ້ການຕອບສະໜອງຂອງທ້ອງຕະຫຼາດຍັງບໍ່ໄດ້ດີເທົ່າທີ່ຄວນ. ໄປທີ່ພິທີມອບຮັບທຶນສະໜັບສະໜູນກຸ່ມຜູ້ຜະລິດກະສິກຳຂະໜາດນ້ອຍ ໃຫ້ກຸ່ມຜະລິດເຂົ້າພືດຜັກຈຳນວນ 85 ກຸ່ມ ຂອງແຂວງຈຳປາສັກ, ສາລະວັນ, ເຊກອງ, ສະຫວັນນະເຂດ, ຄຳມ່ວນ ແລະ ນະຄອນຫຼວງວຽງຈັນ, ລວມມູນຄ່າເກືອບ 2 ລ້ານໂດລາສະຫະລັດ. ໃນພິທີໄດ້ມີການລາຍງານຫຍໍ້ກ່ຽວກັບສະພາບຂອງໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ, ເຊິ່ງເປັນໂຄງການໜຶ່ງທີ່ສະໜັບສະໜູນການຈັດຕັ້ງປະຕິບັດແຜນຍຸດທະສາດກະສິກຳ ແລະ ປ່າໄມ້ຮອດປີ 2025 ແລະ ວິໄສທັດຮອດປີ 2030 ແລະ ຈຸດປະສົງຂອງໂຄງການແມ່ນເພື່ອປັບປຸງຂອດການແຂ່ງຂັນທາງດ້ານການຜະລິດກະສິກຳເປັນສິນຄ້າໃຫ້ດີຂຶ້ນກວ່າເກົ່າ, ໂດຍມີຄາດໝາຍແນໃສ່ການພັດທະນາການຜະລິດເຂົ້າ ແລະ ພືດຜັກເປັນສິນຄ້າຕາມລະບົບຕ່ອງໂສ້ມູນຄ່າໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ພື້ນທີ່ຂອງໂຄງການແມ່ນຫົກແຂວງເປົ້າໝາຍຄື ໜຶ່ງ ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ ແລະ ແຂວງເຊກອງ. ໃນນັ້ນ, ໜຶ່ງ ການຜະລິດເຂົ້າເປັນສິນຄ້າສຸມໃສ່ສາມແຂວງຄື ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ແຂວງສາລະວັນ. ສອງ ການຜະລິດພືດຜັກເປັນສິນຄ້າສຸມໃສ່ສາມແຂວງຄື ນະຄອນຫຼວງວຽງຈັນ, ແຂວງຈຳປາສັກ ແລະ ແຂວງເຊກອງ. ໂດຍມີຫົກອົງປະກອບຈັດຕັ້ງປະຕິບັດເປັນຕົ້ນຕໍຄື ວຽກສົ່ງເສີມກະສິກຳ ແລະ ສະຫະກອນ, ວຽກນະໂຍບາຍກະສິກຳ, ປັບປຸງຊົນລະປະທານ, ການຈັດສັນທີ່ດິນ ແລະ ອອກໃບຕາດິນ, ວຽກກະສິກຳສະອາດເປັນມິດກັບສິ່ງແວດລ້ອມ, ວຽກງານຄົ້ນຄວ້າກະສິກຳປ່າໄມ້ ເພື່ອທົນທານກັບການປ່ຽນແປງດິນຟ້າອາກາດ, ແນວພັນເຂົ້າ, ຜັກບົ່ວ, ໝາກເຜັດ, ກະຫຼ່ຳປີ ແລະ ອື່ນໆ. ສຳລັບທຶນສະໜັບສະໜູນທີ່ນຳມາມອບໃນຄັ້ງນີ້ຄື ນະຄອນຫຼວງວຽງຈັນຈຳນວນສອງກຸ່ມ, ຈຳນວນເງິນ 47,000 ໂດລາສະຫະລັດ, ຄຳມ່ວນຈຳນວນ 20 ກຸ່ມ, ຈຳນວນເງິນ 496,000 ໂດລາສະຫະລັດ, ສະຫວັນນະເຂດຈຳນວນ 21 ກຸ່ມ, ຈຳນວນເງິນ 508,000 ໂດລາສະຫະລັດ, ສາລະວັນຈຳນວນ 17 ກຸ່ມ, ຈຳນວນເງິນ 360,000 ໂດລາສະຫະລັດ, ຈຳປາສັກຈຳນວນ 15 ກຸ່ມ, ຈຳນວນເງິນ 294,000 ໂດລາສະຫະລັດ, ເຊກອງຈຳນວນ 10 ກຸ່ມ, ຈຳນວນເງິນ 228,000 ໂດລາສະຫະລັດ, ລວມທັງໝົດ 85 ກຸ່ມ, ລວມມູນຄ່າ 1,933,000 ໂດລາສະຫະລັດ. ໂອກາດເຂົ້າຮ່ວມພິທີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ກຽດມອບທຶນສະໜັບສະໜູນ ແລະ ມີຄຳເຫັນໂອ້ລົມ ສະເໜີໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການຕິດຕາມຊຸກຍູ້ການຈັດຕັ້ງປະຕິບັດການນຳໃຊ້ກອງທຶນຂອງບັນດາກຸ່ມ, ໂດຍຖືເອົາວຽກງານດັ່ງກ່າວເປັນໜ້າທີ່ການເມືອງໜຶ່ງ ຄືກັບວຽກງານອື່ນໆ. ມີການກຳນົດແຜນກິດຈະກຳ ບັນຈຸເຂົ້າເປັນແຜນການເຄື່ອນໄຫວ ເປັນວຽກປົກກະຕິຂອງແຂວງ ແລະ ເມືອງ ເພື່ອຮັບປະກັນໃຫ້ວຽກງານດັ່ງກ່າວມີຄວາມຍືນຍົງ, ໃຫ້ກົມສົ່ງເສີມກະສິກຳ ແລະ ສະຫະກອນເອົາໃຈໃສ່ສືບຕໍ່ຊຸກຍູ້ ຕິດຕາມການນຳໃຊ້ກອງທຶນຂອງບັນດາກຸ່ມທີ່ໄດ້ມອບໄປນັ້ນ ໃຫ້ມີຄວາມຍືນຍົງ ແລະ ເກີດດອກອອກຜົນ, ສາມາດເປັນແບບຢ່າງໃຫ້ກັບບ້ານອື່ນໆນຳໄປຈັດຕັ້ງປະຕິບັດໄດ້ ແລະ ການນຳໃຊ້ກອງທຶນຕ້ອງໃຫ້ໄປຕາມເປົ້າໝາຍ ແລະ ລະບຽບການຄຸ້ມຄອງກອງທຶນ, ດຳເນີນການໄປຕາມລະບົບທີ່ໂຄງການກຳນົດໄວ້ໃຫ້ສຳເລັດ. ທັງນີ້ກໍເພື່ອຮັບປະກັນການນຳໃຊ້ກອງທຶນໃຫ້ມີປະສິດທິພາບ ແລະ ປະສິດທິຜົນ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລະໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.